ວາລະທີ 3 ພິຈາລະນາຮັບຮອງແຜນການດຳເນີນທຸລະກິດປະຈຳປີ 2026. ພຟລ ມີເຂື່ອນໄຟຟ້າພະລັງນ້ຳຄຸ້ມຄອງທັງໝົດ 12 ເຂື່ອນ. ໃນປີ 2025 ມີທັງໝົດ 10 ເຂື່ອນ ບວກແຜນປີ 2026 ຈຳນວນສອງເຂື່ອນໃໝ່ ຄືເຂື່ອນນ້ຳຄານ 3 ແລະ ເຂື່ອນເຊເຊັດ 3 ແລະ ໄດ້ຖືຫຸ້ນໃນໂຄງການ IPP ທັງໝົດ 16 ເຂື່ອນ, ລວມກຳລັງຕິດຕັ້ງເທົ່າກັບ 1,688.72 ເມກາວັດ, ຫຼຸດລົງ 16.5% ເມື່ອທຽບກັບປີຜ່ານມາ, ເນື່ອງຈາກມີການໂອນຊັບສິນເຂື່ອນໄຟຟ້ານ້ຳງື່ມ 1 ພາກຂະຫຍາຍ ຈັກເບີ 6 ເບີ 7 ເບີ 8, ເຂື່ອນໄຟຟ້ານ້ຳຈຽນ, ເຂື່ອນໄຟຟ້າຫ້ວຍລຳພັນຕອນລຸ່ມ ຄືນໃຫ້ ຟຟລ ແລະ ໄດ້ມີການໂອນຊັບສິນເຂື່ອນໄຟຟ້ານ້ຳເທີນ 1. ຈຳນວນບຸກຄະລາກອນຄາດວ່າຈະມີທັງໝົດ 898 ທ່ານ, ບໍ່ລວມພະນັກງານສັນຍາຈ້າງນອກ, ເພີ່ມຂຶ້ນ 64 ທ່ານ ເມື່ອທຽບກັບປີຜ່ານມາ. ໜຶ່ງ ໃບລາຍງານຜົນການດຳເນີນງານ ແຜນລາຍຮັບລວມ 4,807 ຕື້ກີບ, ເພີ່ມຂຶ້ນ 24.1% ທຽບກັບປີຜ່ານມາ. ແຜນລາຍຈ່າຍລວມ 4,679 ຕື້ກີບ, ຫຼຸດລົງ 1.6% ທຽບກັບປີຜ່ານມາ. ຄາດວ່າປີ 2026 ພຟລ ຈະມີກຳໄລສຸດທິປະມານ 128 ຕື້ກີບ. ສອງ ດ້ານການຄາດຄະເນເງິນສົດ. ກະແສເງິນສົດຈາກກິດຈະກຳການດຳເນີນງານ ແມ່ນຄາດວ່າຈະເຫຼືອປະມານ 1,151 ຕື້ກີບ, ເພີ່ມຂຶ້ນ 54.05% ທຽບກັບປີຜ່ານມາ. ກະແສເງິນສົດຈາກກິດຈະກຳການລົງທຶນ ແມ່ນຄາດວ່າຈະເຫຼືອຢູ່ປະມານ 941 ຕື້ກີບ, ຫຼຸດລົງ 21.8% ທຽບກັບປີຜ່ານມາ. ກະແສເງິນສົດຈາກກິດຈະກຳທາງການເງິນ ແມ່ນຄາດວ່າຈະຕິດລົບ 7,280 ຕື້ກີບ, ຫຼຸດລົງ 7.29% ທຽບກັບປີຜ່ານມາ. ສະຫຼຸບ ການຄາດຄະເນກະແສເງິນສົດທ້າຍປີ ບວກກັບກະແສເງິນສົດຕົ້ນປີ 2026 ປະມານ 414 ຕື້ກີບ ຈະເຮັດໃຫ້ຕິດລົບປະມານ 4,773 ຕື້ກີບ, ຫຼຸດລົງປະມານ 16.4%. ສາມ ແຜນການແກ້ໄຂສະພາບຄ່ອງ ແລະ ໜີ້ຕ້ອງຮັບ. ຜ່ານການສັງລວມແຜນການຄາດຄະເນກະແສເງິນສົດທ້າຍປີ 2026 ເຫັນວ່າ ພຟລ ຈະຂາດສະພາບຄ່ອງປະມານ 4,773 ຕື້ກີບ. ເພື່ອຮັກສາກະແສເງິນສົດທ້າຍປີ 2026 ໃຫ້ຢູ່ໃນລະດັບ 155 ຕື້ກີບ, ຈຶ່ງໄດ້ມີການສ້າງແຜນການແກ້ໄຂສະພາບຄ່ອງ ເຊິ່ງປະກອບດ້ວຍ ຊີ້ນໜ້າໜຶ່ງ ພຟລ ຊ່ວຍຊຳລະໜີ້ຄ່າກະແສໄຟຄ້າງທັງໝົດຂອງປີ 2025. ພຟລ ຊ່ວຍຊຳລະເງິນຈາກການໂອນຊັບສິນຄືນສ່ວນໜຶ່ງ, ລາຍຮັບຈາກການຂາຍໂຄງການນ້ຳບີ 1 2 3, ລາຍຮັບຈາກການໂອນໂຄງການຫ້ວຍລຳພັນໃຫຍ່ຕອນລຸ່ມ, ການລະດົມທຶນຜ່ານການຖືຫຸ້ນເຂື່ອນໄຟຟ້ານ້ຳງື່ມ 2, ລວມທັງການຈັດອັນດັບຄວາມໜ້າເຊື່ອຖືສາກົນ ຫຼື ເອີ້ນວ່າ International Rating ເພື່ອໄປລະດົມທຶນຢູ່ຕ່າງປະເທດ, ເຊິ່ງຈະຂໍພິຈາລະນາຮັບຮອງຜູ້ຖືຫຸ້ນໃນວາລະທີເກົ້າ. ນອກຈາກນີ້ ພຟລ ສາມາດຫາທາງເລືອກຕື່ມອື່ນເສີມໃນແຜນການແກ້ໄຂດັ່ງກ່າວ ເຊັ່ນ ໜີ້ຕ້ອງຮັບຈາກການຂາຍກະແສໄຟຟ້າທີ່ຍັງຄ້າງ, ໜີ້ຕ້ອງຮັບເທີນຫີນບູນ, ການຂໍການສະໜັບສະໜູນຈາກກະຊວງການເງິນ, ການກູ້ຢືມທະນາຄານພາຍໃນ ແລະ ຕ່າງປະເທດ, ການໂອນຊັບສິນໂຄງການອື່ນໆທີ່ບໍ່ມີປະສິດທິພາບ, ການຊະລໍການຊຳລະໜີ້ຄ້າງຈ່າຍຈາກຜູ້ສະໜອງ, ການເລື່ອນການຊຳລະລົງທຶນໃໝ່ໆຕ່າງໆ, ລວມເຖິງການຄວບຄຸມແຜນລາຍຈ່າຍຕ່າງໆທີ່ໄດ້ຮັບອະນຸມັດ ຫຼື ວຽກສຸກເສີນທີ່ຢູ່ນອກແຜນ ເພື່ອໄປປັບປຸງແຜນໃນ 6 ເດືອນທ້າຍປີ 2026. ສຳລັບການຄາດຄະເນໜີ້ຄ່າກະແສໄຟຟ້າໃນທ້າຍປີ 2026 ແມ່ນຈະຢູ່ປະມານ 2,773 ຕື້ກີບ, ຍັງບໍ່ໄດ້ລວມໂຄງການໃໝ່ໃນທ້າຍປີ 2025. ນອກຈາກນີ້ຍັງມີໜີ້ຕ້ອງຮັບອື່ນໆ ຮອດໄຕມາດ 3 ປີ 2025 ປະມານ 3.05 ລ້ານໂດລາສະຫະລັດ ທຽບເທົ່າ 67 ຕື້ກີບ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ຜູ້ຖືຫຸ້ນພິຈາລະນາຮັບຮອງແຜນການດຳເນີນທຸລະກິດປະຈຳປີ 2026. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານ ມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍເຊີນທ່ານປະທານສືບຕໍ່ດຳເນີນກອງປະຊຸມດ້ວຍ. ຂອບໃຈ. ຖ້າຫາກບໍ່ມີທ່ານໃດມີຄຳຖາມແລ້ວເນາະ, ຂ້າພະເຈົ້າສະເໜີໃຫ້ທາງກອງປະຊຸມພິຈາລະນາຮັບຮອງແຜນການດຳເນີນທຸລະກິດປະຈຳປີ 2026 ຊຶ່ງທ່ານຜູ້ອຳນວຍການໃຫຍ່ເພິ່ນກໍລາຍງານໄປແລ້ວເນາະ. ອັນສຳຄັນແລະມີເຮົາຢູ່ໃນແຜນທຸລະກິດປະຈຳປີພວກເຮົານີ້ ເຮົາມີຕາມແຜນ ມີລາຍຮັບເພີ່ມຂຶ້ນເນາະ, ລາຍຈ່າຍຫຼຸດລົງ, ຄາດວ່າຈະມີຜົນກຳໄລ. ຊຶ່ງຂ້າພະເຈົ້າເອງກະເປັນຜູ້ອຳນວຍການໃຫຍ່ຂອງລັດວິສາຫະກິດໄຟຟ້າລາວ, ເປັນຮອງປະທານສະພາບໍລິຫານຂອງດີເດວເຈນ. ໄຟຟ້າລາວພວກເຮົາຖືຫຸ້ນ 78 ເປີເຊັນ, ນອນໃນຫັ້ນກະແມ່ນແຜນທີ່ພວກເຮົາຕ້ອງຊຳລະບັນດາໜີ້ສິນຕ່າງໆເນາະ. ອັນນີ້ໃຫ້ບັນດາທ່ານເຫັນລາຍລະອຽດດັ່ງນັ້ນ ວ່າພວກເຮົາໄດ້ມີການຄົ້ນຄວ້າຄ່ອນຂ້າງລະອຽດແລ້ວ. ສະນັ້ນ ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກຜູ້ຖືຫຸ້ນທ່ານໃດບໍ່ເຫັນດີ ກໍກະລຸນາຍົກບັດຂຶ້ນ ເພື່ອໃຫ້ເຈົ້າໜ້າທີ່ຂອງບໍລິສັດໄປເກັບບັດລົງຄະແນນຈາກທ່ານ ແລະ ສຳລັບບັນດາທ່ານທີ່ເຂົ້າຮ່ວມການປະຊຸມແບບອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ເຈົ້າ, ຂໍເຊີນ. ການນັບຄະແນນສຽງສຳເລັດ, ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງດັ່ງນີ້. ອີກເທື່ອໜຶ່ງເນາະ, ວາລະນີ້ກໍເຫັນດີທັງໝົດ ຖືວ່າເປັນ 100 ສ່ວນຮ້ອຍເນາະ, ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບວ່າກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາແຜນການດຳເນີນທຸລະກິດປະຈຳປີ 2026 ດ້ວຍຄະແນນສຽງເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປສະເໜີໃຫ້ທ່ານຜູ້ອຳນວຍການໃຫຍ່ສະເໜີວາລະຕໍ່ໄປ. ເຈົ້າ, ເຊີນ.